Your kingdom come. ພະເຢຊູກັບພວກສາວົກມາຮອດໝູ່ບ້ານຊາວຢິວ ເພື່ອບອກເລື່ອງລາວຂອງພະເຈົ້າ. ທຸກບ່ອນທີ່ພະເຢຊູສະເດັດໄປ, ມີຜູ້ຄົນຈຳນວນຫຼາຍມາລວມຕົວກັນສະເໝີ. ໃນພວກເຂົານັ້ນມີພໍ່ແມ່ບາງຄົນພາລູກໆຂອງພວກເຂົາມາດ້ວຍ. ໃນທີ່ສຸດ, ພະເຢຊູກໍສະເດັດມາຮອດບ້ານຂອງເຮົາແລ້ວ. ລູກໆ, ຮີບໄປທັກທາຍພະເຢຊູ ແລະ ໄປຮັບຄຳອວຍພອນຊາ. ໂດຍ. ເມື່ອເດັກນ້ອຍໄດ້ພົບພະເຢຊູ, ພວກເຂົາກໍມີຄວາມສຸກຫຼາຍ. ເມື່ອເດັກນ້ອຍເຫັນພະເຢຊູຄຣິດຢູ່ແຕ່ໄກໆ, ພວກເຂົາໄດ້ຮີບແລ່ນເຂົ້າໄປໃກ້ພະເຢຊູ. ແຕ່ເມື່ອເດັກນ້ອຍພະຍາຍາມເຂົ້າໃກ້ພະເຢຊູ, ພວກສາວົກຫ້າມທັງພໍ່ແມ່ ແລະ ເດັກນ້ອຍບໍ່ໃຫ້ເຂົ້າໄປວຸ່ນວາຍກັບພະເຢຊູ. ຕອນນີ້ພະເຢຊູກຳລັງສອນຢູ່, ເດັກນ້ອຍບໍ່ຄວນຢູ່ທີ່ນີ້, ໃຫ້ພາເດັກນ້ອຍອອກໄປ. ພວກເດັກນ້ອຍເວົ້າສຽງດັງ ຈຶ່ງລົບກວນເຮົາ ແລະ ພະເຢຊູຄືຈະບໍ່ມັກ. ຂໍພາເດັກນ້ອຍອອກໄປໃຫ້ຫ່າງຈາກພະເຢຊູ. ຂ້ານ້ອຍກໍຢາກເຫັນພະເຢຊູຄືກັນ. ເມື່ອພະເຢຊູເຫັນຢ່າງນັ້ນ, ພະອົງບໍ່ພໍໃຈໃນສິ່ງທີ່ພວກສາວົກໄດ້ເຮັດ ແລະ ເວົ້າກັບພວກສາວົກວ່າ, ປ່ອຍໃຫ້ເດັກນ້ອຍເຂົ້າມາຫາເຮົາເຖີດ, ຢ່າຫ້າມພວກເຂົາເລີຍ. ພວກສາວົກເອີຍ, ເຮົາບອກພວກເຈົ້າດ້ວຍໃຈຈິງວ່າ, ຈົ່ງເຊື່ອໝັ້ນໃນແຜ່ນດິນຂອງພະເຈົ້າ ຢ່າງເດັກນ້ອຍພວກນີ້. ຜູ້ຄົນທີ່ບໍ່ຍອມຮັບແຜ່ນດິນຂອງພະເຈົ້າຈະເຂົ້າໄປໃນແຜ່ນດິນຂອງພະເຈົ້າບໍ່ໄດ້. ພະເຢຊູຊົງໃຫ້ເດັກນ້ອຍເຂົ້າມາຫາພະອົງ, ຊົງອຸ້ມເດັກນ້ອຍແລ້ວວາງພະຫັດເທິງຕົວພວກເຂົາ. ພະອົງຊົງອວຍພອນພວກເຂົາ. ວ້າວ, ພະເຢຊູດີແທ້! ພະເຢຊູເລົ່າເລື່ອງມ່ວນໆໃຫ້ຟັງອີກແດ່ເດີ. ໄດ້. ບໍ່ວ່າພະເຢຊູຈະສະເດັດໄປທາງໃດ, ພະອົງຕ້ອນຮັບ ແລະ ຊົງຮັກເດັກນ້ອຍທຸກຄົນ.